ເຫດດ່ວນໂຈນປຸ້ນຄຳໃນວັນທີ 24 ຢູ່ທີ່ເມືອງຕົ້ນເຜິ້ງ. ເຫດການຈະເປັນແນວໃດນັ້ນ ພວກເຮົາມາຟັງພ້ອມໆກັນເລີຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບກັນອີກແລ້ວ. ຄລິບນີ້ມີເລື່ອງລາວຂໍ້ມູນຂ່າວສານກ່ຽວກັບໂຈນ, ກ່ຽວກັບຂະໂມຍ, ກ່ຽວກັບຄົນຮ້າຍ. ຫຼາຍຄົນຕັ້ງຄຳຖາມວ່າເປັນຫຍັງບ້ານເຮົາຈຶ່ງເກີດບັນຫານີ້ຂຶ້ນມາ, ທັງໆທີ່ປະມານ 10 ປີກ່ອນ ບັນຫາເຫຼົ່ານີ້ບໍ່ເຄີຍເກີດຂຶ້ນແມ້ແຕ່ວິນາທີດຽວ, ເຄສດຽວກໍບໍ່ເກີດຂຶ້ນ. ແຕ່ເປັນຫຍັງຫຼັງຈາກໂຄວິດເປັນຕົ້ນມາ ບັນຫາເຫຼົ່ານີ້ມັນຈຶ່ງກໍ່ໃຫ້ເກີດເປັນພະຍາດຊຳເຮື້ອເກາະກິນສັງຄົມ, ເຮັດໃຫ້ປະຊາຊົນແຕກຕື່ນຢູ່ບ້ານຢູ່ຊ່ອງຂອງຕົນເອງ ກໍບໍ່ເກີດຄວາມປອດໄພ ແລະ ຊ່ວງ 2 ເດືອນທີ່ຜ່ານມາ ເກີດເຫດແບບນີ້ມາແລ້ວລວມທັງໝົດເກືອບສີ່ຫ້າຄັ້ງ. ຄັ້ງທຳອິດ ກະລະແມ່ນແຝງໂຕເປັນຕຳຫຼວດເຂົ້າໄປເອົາເຄື່ອງຂອງຢູ່ເຮືອນຄົນອື່ນ. ຄັ້ງທີສອງ ກໍເປັນຜູ້ຊາຍຈີນ ໄດ້ໄປ ເຂົາເອີ້ນວ່າຫຍັງເກາະ ໄດ້ໄປລອບສັງຫານເພື່ອນຈີນດ້ວຍກັນຢູ່ໃນນະຄອນຫຼວງວຽງຈັນ. ຄັ້ງທີສາມ ເຈົ້າໜ້າທີ່ຕຳຫຼວດບຸກຫາກຸ່ມເປົ້າໝາຍ ກະຖືກສວນກັບ ກະບາດເຈັບຫຼາຍຄັ້ງ ຄັ້ງທີສາມນີ້ເນາະ. ແລ້ວກໍຄັ້ງທີສີ່ ຄັ້ງທີຫ້າ ຄັ້ງນີ້ໜ້າຈະເປັນຄັ້ງທີຫ້າ ຄັ້ງທີຫົກ. ແລ້ວເປັນຫຍັງ ຄຳຖາມຂອງປະຊາຊົນ ເປັນຫຍັງມັນຈຶ່ງເກີດບັນຫານີ້ຂຶ້ນມາ? ດຽວຂ້ອຍຈະໄປລົງເລິກກ່ອນວ່າ ມື້ວານນີ້ໂຈນປຸ້ນຮ້ານຄຳຢູ່ໝ່ອງໃດເນາະ. ກະຄືວ່າປຸ້ນຮ້ານຄຳຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ມື້ວານນີ້ໃນເວລາ 2 ໂມງ 00 ເນາະ ວັນທີ 24 ມິຖຸນາ 2025 ນີ້. ແລ້ວກະໂຊກດີທ່ານຜູ້ຊົມ ມີພົນລະເມືອງດີຊ່ວຍກັນໄລ່ຈັບໂຈນຄົນນີ້ນະເນາະ. ໂຈນນະໃຊ້ອາວຸດຫຍັງ ເບິ່ງຕາມຄລິບແລ້ວ ບໍ່ໄດ້ໃຊ້ປອກ ໃຊ້ປືນ ໃຊ້ມີດ ໃຊ້ພ້າຫຍັງ ໃຊ້ແຕ່ຄ້ອນຕີ ໃສ່ຖົງຢາງ ໃສ່ໝວກກັນນັອກ ນຸ່ງຊຸດ ຊົງເສື້ອຍາວ ແລ້ວກໍຍ່າງເຂົ້າໄປ. ທາງພະນັກງານກໍທັກທາຍສະບາຍດີ ຊັກຖາມຕ້ອນຮັບຢ່າງດີ. ຍ່າງລຽບໄປລຽບມາສອງສາມຄັ້ງ ເອົາຄ້ອນຕີໄປທຸບໃສ່ແກ້ວ ທຸບໃສ່ກະຈົກ ແລ້ວກໍດຶງເອົາເປັນເວລາສອງສາມຄັ້ງ ກໍຈະໄດ້ໄປຫຼາຍກຳເຕີບ ແລ້ວກໍແລ່ນໄປ ຖືກເຂົາລັອກປະຕູ ຫຼືວ່າຈັ່ງໃດກໍບໍ່ຮູ້ ແລ່ນກັບຄືນມາ ມາເອົາຄ້ອນຕີ. ເພາະຫຍັງ? ເພາະຢ້ານເຈົ້າໜ້າທີ່ເພິ່ນຈະກວດຮອຍນິ້ວມືບໍ ແລ່ນມາເອົາຄ້ອນຕີແລ້ວກໍແລ່ນໜີ. ບາດຜົນສຸດທ້າຍ ຄົນທີ່ຢູ່ທາງດ້ານນອກຫັ້ນກໍຮ້ອງຊ່ວຍກັນ ບອກວ່າຂີ່ລົດຈັກໃສ່ໝວກນັ້ນໝວກນີ້ ຄົນກໍແລ່ນນຳ ຂີ່ລົດນຳໄປ. ບາດສຸດທ້າຍໄປໄລ່ຈັບໄດ້ຢູ່ໃສ? ຢູ່ທົ່ງນາ. ຕ້ອງຂໍຊົມເຊີຍເດີ ພໍ່ແມ່ປະຊາຊົນຢູ່ເມືອງຕົ້ນເຜິ້ງ ຖືວ່າສາມັກຄີກັນດີ. ຄັນຖ້າເຈົ້າໜ້າທີ່ຕຳຫຼວດ ໜຶ່ງ ມັນຈະລ່າຊ້າ, ສອງ ຊົ່ວເຮົາຈະໄປແຈ້ງຄວາມ ຊັກຖາມນັ້ນຖາມນີ້ ແນວນັ້ນແນວນີ້ ເອົາໃບຢັ້ງຢືນທີ່ຢູ່ໄປ ໂອ້ຍ ຊົ່ວເຈົ້າໜ້າທີ່ຊິໄປຫາໂຈນຈັບໂຈນ ສະຫຼຸບ ມັນໜີໄປໃສແລ້ວກໍບໍ່ຮູ້. ມັນເອົາຄຳໄປຂາຍກິນ ແລ້ວມັນໜີຂ້າມໄປຕ່າງປະເທດ. ສ່ວນໃຫຍ່ເປັນແບບນີ້ນະ ປະຊາຊົນກໍເລີຍວ່າພາກັນຈັດການເອງຊະແລ້ວ ໄປຈັບເອງ ຈັບແລ້ວກໍຈຶ່ງໂທແຈ້ງເຈົ້າໜ້າທີ່ຕຳຫຼວດ ແລ້ວຊົ່ວເຈົ້າໜ້າທີ່ຕຳຫຼວດໄປຮອດໝ່ອງ ປະຊາຊົນໄດ້ຈັບລັອກຄໍລັອກມືໄວ້ແລ້ວ. ບາດສຸດທ້າຍເຈົ້າໜ້າທີ່ຕຳຫຼວດກໍຕ່າງເອົາຂຶ້ນລົດມາ. ມາ ຂັບມາເອງ. ໂດນປຸ້ນ ໂທຕຳຫຼວດໃຫ້ລາວແດ່ ໂທຫາຕຳຫຼວດໃຫ້ລາວແດ່ນີ້ ຮຽບຮ້ອຍໄປແລ້ວ. ໄປທາງໃດ? ໄປຫັ້ນເມື່ອກີ້ນີ້ ເຮັດລັກນຳໄປພຸ້ນນະ ລົດຍັງ ທີ່ລັກກັນສະໝອງມັນນະ. ຄັນເຂົາຈັບໄດ້ແລ້ວມັນຕາຍແບບນີ້ນະ. ນັ້ນຈະໄດ້ກະທັນ. ໂອ້ ບໍ່ເຫຼືອແລ້ວປີນີ້. ໂອ້ ຄຳກໍຊິໄດ້ເດີ ບໍ່ຮູ້ແລ້ວ ບາງເທື່ອມັນກໍເຊື່ອງເລີຍ. ເຫັນແລ້ວຫຼືຍັງທ່ານຜູ້ຊົມ? ອັນນີ້ກໍຕ້ອງຂໍຊົມເຊີຍເດີ ຂໍຊື່ນຊົມ ຂໍຊົມເຊີຍທັງພົນລະເມືອງດີ ພໍ່ແມ່ປະຊາຊົນຢູ່ທາງເມືອງຕົ້ນເຜິ້ງ ຢູ່ທາງຊຸມຊົນດັ່ງກ່າວນີ້ ແລ້ວກໍບວກໃສ່ກັບມີການປະສານງານກັບເຈົ້າໜ້າທີ່ຕຳຫຼວດ. ໃນທີ່ສຸດປະຊາຊົນກໍສາມາດຈັບເອົາໂຈນມາສົ່ງໃຫ້ເຈົ້າໜ້າທີ່ຕຳຫຼວດໄດ້. ຖືວ່າສຸດຍອດຫຼາຍບ້ານເຮົາເນາະ. ຖ້າເກີດເຫດຫຍັງຂຶ້ນມາ ປະຊາຊົນພາກັນຮ່ວມແຮງຮ່ວມໃຈກັນ ມັນກໍເອົາຊະນະເພດໄພໄດ້ເຊັ່ນດຽວກັນ. ຕຳຫຼວດໃຫ້ເຂົານັ່ງຢູ່ຫ້ອງການກໍໄດ້ ຈັບໄດ້ແລ້ວເອົາໄປສົ່ງໃຫ້ ກໍບໍ່ເປັນຫຍັງເດ້ທ່ານຜູ້ຊົມເນາະ. ເຫັນຄລິບບໍ່ຫັ້ນນະ ທັງເຈົ້າຂອງຮ້ານຄຳກໍ ໂອ້ຍ ຄັນແມ່ນໃຜ ໃຜກໍຂຶ້ນແລ້ວ ຊັດເຂົ້າໄປບາດໜຶ່ງ ແບງປາງາງຊັ້ນຕົວະ. ເບິ່ງໜ້າຕາກໍຄືເປັນຄົນດີ ຜູ້ດັກຜູ້ດີຢູ່ທ່ານຜູ້ຊົມເນາະ. ດຽວລໍຖ້າຕິດຕາມຕອນຕໍ່ໄປວ່າ ຈະມີຂ່າວຄາວວ່າບຸກຄົນນີ້ຊື່ວ່າຈັ່ງໃດ ຢູ່ບ້ານໃດເມືອງໃດ ສາເຫດແຮງຈູງໃຈຄືແນວໃດ ເປັນຫຍັງຈຶ່ງພາກັນມາລັກຂອງເຂົາເຈົ້າແບບນີ້ເນາະ. ແຕ່ສຳລັບຂ້ອຍສາມາດເດົາໄດ້ແລ້ວໜ້ອຍໜຶ່ງ. ໜຶ່ງມາ ເຫັນຜູ້ນັ້ນເຮັດແລ້ວລອດ ເຫັນຜູ້ນີ້ເຮັດແລ້ວບໍ່ຖືກຈັບ ໜີໄດ້ ເພາະວ່າຄວາມສາມາດຂອງບ້ານເຮົາມັນກະບໍ່ສາມາດນຳໄດ້ເດ້ ກ້ອງວົງຈອນປິດມັນກະບໍ່ມີໝ່ອງ ບໍ່ມີທຸກບ່ອນທຸກຮູເດ້. ມັນກະເລີຍເຮັດໃຫ້ຄົນທີ່ຄິດ ໂອ້ ບັກນັ້ນເຮັດແລ້ວລອດ ບັກນີ້ເຮັດແລ້ວລອດ ກູເຮັດກໍໜ້າຈະລອດນະ ກູໄປຊັດບາດໜຶ່ງໄດ້ຄຳມາກຳໜຶ່ງ ກູໄປຂາຍໄດ້ເງິນເປັນ 200-300 ລ້ານ ສະບາຍລະກູປີນີ້ ຊາດນີ້ ເຫັນບໍ່ລະ? ອັນນີ້ເປັນສາເຫດຫຼັກອັນໜຶ່ງ. ອັນທີສອງມາ ເລື່ອງການກິນການຢູ່ ເສດຖະກິດບໍ່ຄ່ອຍດີ ເງິນເຟີ້ ເງິນເດືອນໄດ້ນ້ອຍ ເອົາມາໃຊ້ຈ່າຍກໍບໍ່ກຸ້ມກິນ ບໍ່ມີທາງເລືອກ ບໍ່ມີທາງອອກ ຕັດສິນໃຈເຮັດຊະ. ເຮັດແລ້ວກະໂອກາດລອດມັນກໍມີຫຼາຍເດ້ ເພາະວ່າເຫັນຢູ່ຫຼາຍໝ່ອງຫຼາຍທີ່ ໂອກາດລອດມີຫຼາຍ. ເພາະສະນັ້ນ ອັນນີ້ບໍ່ເປັນປັດໄຈໜຶ່ງທີ່ເຮັດແລ້ວມັນລອດ. ຖ້າກໍລະນີເຮັດແລ້ວຖືກຈັບ ເຮັດແລ້ວຖືກຈັບ ເຮັດແລ້ວຖືກຈັບ ຈັບຂັງຄຸກໝົດທຸກ ໄດ້ໝົດທຸກລາຍ ເຮັດແບບນີ້ໃຜກໍບໍ່ກ້າເຮັດແລ້ວ. ກໍຫວັງວ່າມັນໜ້າຈະບໍ່ເກີດເຫດການແບບນີ້ຂຶ້ນອີກເທື່ອໜຶ່ງຢູ່ເຂດບໍລິເວນນີ້ ເພາະຊາວເມືອງຕົ້ນເຜິ້ງ ບໍລິເວນຊຸມຊົນແຫ່ງນີ້ ເຂົາສາມັກຄີກັນດີ. ຖ້າເຈົ້າບໍ່ຢາກຖືກຖີນເສີຍໜ້າ ຄືເຄສນີ້ ໃຫ້ລະມັດລະວັງເດີ ພວກໂຈນເອີຍ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມກັນແລ້ວກັນເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດຕໍ່ເຫດການນີ້ ກໍສົ່ງຂ່າວມາໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.